ກາຍໄດ້ ຖືກແລ້ວ ນີ້ກາຍ ບໍ່ຖືກ ຖືກແລ້ວ ກາຍໜ້ອຍດຽວນະ ໄດ້ແລ້ວສ່ຳນັ້ນນະ. ໄດ້ ໄດ້ ໄດ້ບຸນບານປີນີ້ ຄວາມຮູ້ສຶກຄຶກຄື້ນບໍ່? ໄດ້ກິນຊີ້ນຄັກໆເນາະ ແກະສົດໆເລີຍນີ້ເນາະ ຄັກອີ່ຫຼີພີ່ນ້ອງເອີຍ. ເອກັງກະ ລວກມາຮຽບຮ້ອຍ ຄົນກັບບີເນາະ ແຂກກໍໄດ້ມາຫຼາຍເດ້ຈັ່ງເນາະ. ມາຫຼາຍເດ້ປີນີ້. ໂອ້ ຄັກເລີຍ. ຊົມເຊີຍໄດ້ນ້ອງເອົາເຮັດໄດ້. ປ້າ ຜູ້ດີ 5 ໂລ 5 ກຳ ເປັນຄົນຍາ ເກືອບ 6 ໂລ. ໂອ້ ສົມຄວນເລີຍ. ຖືກເທົ່າໃດນີ້ ຈັກເຊັນ? ທີ່ເຮືອນບ່າວແກ້ວ ເພິ່ນໄດ້ມາຊ່ວຍວຽກພັກລາບໃຫ້. ມື້ວານຄົນໄດ້ຫຼາຍກວ່ານີ້ທ່ານຜູ້ຊົມເນາະ. ທາງຄະນະຂອງບ່າວແກ້ວກໍບໍ່ຄ່ອຍມີແດ່. ເປັນຮີດຄອງປະເພນີທາງຊົນເຜົ່າຕາໂອ້ຍເຮົາເລີຍເນາະ ມີມັນແກ້ວ ແລ້ວກໍມີໄກ່ ມີມາຫຼິ້ນບຸນງາ. ສະບາຍດີເດີ. ເພິ່ນມານຳແມ່ບ້ານເພິ່ນເນາະ ຝາກຊ່ອງເລີຍເດີ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ທີ່ຢູ່ທາງໃນ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າ ທີ່ດຳເນີນລາຍການໂດຍບ່າວແກ້ວເນາະ. ເຊິ່ງມື້ນີ້ກະທາງບ້ານບ່າວແກ້ວຈະມີການປັ້ນຊີ້ນ ກໍຄືຊີ້ນຄວາຍເນາະ ເປັນມື້ງາມຍາມດີ ມື້ບຸນບານທ່ານຜູ້ຊົມເນາະ ບຸນເປີດປະຕູເລົ້າ. ທາງບ້ານບ່າວແກ້ວເອງເນາະ ເປັນພີ່ນ້ອງຊົນເຜົ່າຕາໂອ້ຍ ບ່າວແກ້ວເປັນຊົນເຜົ່າຕາໂອ້ຍເນາະ. ເປັນສະຫຼຸບຜົນງານທ້າຍປີ ຫຼັງຈາກທີ່ຮູດເຂົ້າຮູດນ້ຳສຳເລັດຮຽບຮ້ອຍ ກໍໄດ້ເຮັດບຸນເນາະ ເຄີຍເຮັດທຸກໆປີພີ່ນ້ອງເອີຍເນາະ. ເຊິ່ງບຸນນີ້ເພິ່ນຈະເຮັດຕັ້ງແຕ່ລຸ້ນປູ່ຍ່າຕາຍາຍພຸ້ນແຫຼະເນາະ ຈົນຮອດປັດຈຸບັນເພິ່ນສືບທອດກັນມາທຸກໆປີ ຢູ່ໃນລະຫວ່າງທ້າຍເດືອນ 11 ຫຼືວ່າກາງເດືອນ 12 ເນາະ ເພິ່ນເຄີຍເຮັດທຸກໆປີ ອີງຕາມຄວາມໄວ ຮູດເຂົ້າຮູດນ້ຳແລ້ວກໍເຮົາກໍພາກັນເຮັດເລີຍເນາະ. ຫຼັງຈາກເຮັດບຸນແລ້ວເຮົາຈະເຂົ້າໄປສູ່ລະດູການໃໝ່ເນາະ ຖືວ່າຈະເຂົ້າໄປທາງໄຮ່ທາງປ່າໄຮ່ຄືເກົ່າເນາະ. ຕອນນີ້ກຳລັງຕິດຊີ້ນຢູ່ທ່ານຜູ້ຊົມເນາະ ໄປຕິດຕາມຊົມກັນເນາະ. ກໍບັນຍາກາດພາຍໃນບຸນບ້ານບ່າວແກ້ວ ກຳລັງຕິດຊີ້ນທ່ານຜູ້ຊົມເນາະ. ໃສ່ຊີ້ນຂ້າງໃນເລີຍ ສະເໝີພາບກັນ. ເບົາເລີຍເນາະ ຢ່າວ່າ ເບົາເນາະ. ຊາວບ້ານເພິ່ນພາກັນມາບໍ່ທັນຄົບເດ້ນີ້ ບາງຄົນກໍກຳລັງມາຮອດ ບາງຄົນກຳລັງກະກຽມຢູ່ເຮືອນພຸ້ນແຫຼະ ເພິ່ນຊິອອກມາເອົາຊີ້ນຂອງໄທລາວເນາະ. ເພິ່ນປັ້ນແຕ່ລະຫຼັງເຮືອນ ເພິ່ນຈະໄລ່ເປັນພົນລະເມືອງ ເພິ່ນຈະຕິດເປັນກຳເປັນຂີດແລ້ວຕິດເນາະ. ເພາະວ່າຊີ້ນນີ້ເພິ່ນ ມັນຈະຖືກຢູ່ ຜູ້ໜຶ່ງຕົກຢູ່ເທົ່າໃດ 70 ປາຍພັນນີ້ແຫຼະເນາະ ຖືກຢູ່ 160 ປາຍພັນເນາະ. ອັບກິງ 2 ໂລ 3. ເຮັດບາດນີ້ບໍ່ເອົາກ້ອງໃສ່ໂຕຕາຊິງເອົາ ກັນໃສ່ບໍ່ຖືກບາດນີ້. 2 ໂລ 3 ເອົາ ຍັງອີກ ຍັງ ຫາກະ 2 ໂລ 2. ນ້ຳ ບໍ່ ກາຍໄດ້ ຖືກແລ້ວ ນີ້ກາຍ ບໍ່ຖືກ ຖືກແລ້ວ ກາຍໜ້ອຍດຽວນະ ໄດ້ແລ້ວສ່ຳນັ້ນນະ. ໄດ້ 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 ໄດ້ໜ້ອຍດຽວອີ່ຫຼີກາຍ ໄດ້ແລ້ວ ໄດ້ ໄດ້. 2 ໂລ 3 ຈັກຄົນນີ້ ຈັກຄົນນີ້? ນ້ຳຄູນຫ້າ ຫ້າຄົນບໍ່ 2 ໂລ 3 ນີ້? 2 ໂລ 3 ພໍດີຊີ້ນຂີ້ໄລ່ຫັ້ນແຫຼະ. ເອີ ພໍດີຈັກໜ້ອຍຊີ້ນຄາໜ້າເນາະ ເພິ່ນແບ່ງກັນເປັນສອງປະເພດຊີ້ນ ອັນນີ້ຊີ້ນຂາຫຼັງກັບຊີ້ນກະໂພກ. ອັບຄູນນະ ແປດຄົນ. ສ່ວນຊີ້ນຂາໜ້າໄປໃສ່ກັບຊີ້ນຄໍມັນ ມັນຈະມີສອງປະເພດ. ອັນນີ້ໄດ້ ອັນໂຕໄດ້ເລີຍ. ສຳລັບຊີ້ນງາມນີ້ຖືກຢູ່ 80 ປາຍກິໂລ ຄວາຍໂຕໃຫຍ່ເຕີບ ຊື້ມາ 16 ລ້ານ 5 ແສນເນາະ ກັບຊີ້ນ. ອັບຄູນ ໄປເບິ່ງເນາະ ໄປເບິ່ງຊີ້ນຫຼາຍສ່ຳໃດພີ່ນ້ອງ. ມັນຈະມືດໆແລ້ວ ບໍ່ທັນໄດ້ແຈ້ງໃນຊ່ວງນີ້ເດ້ ປະມານ 4 ໂມງປາຍ 5 ໂມງຫຍັງນີ້ແຫຼະ. ໂອ້ ມັນມືດເດີ. ນີ້ເດີ ໄປໂຄມນີ້ ໂອ້ ເອົາໄປໂຄມຜິດແລ້ວ. ແນວໃດບຸນບານປີນີ້ ຄວາມຮູ້ສຶກຄຶກຄື້ນບໍ່? ໄດ້ກິນຊີ້ນຄັກໆເນາະ ເສຍກີ້ຄົນ. ອັນນີ້ກອງໄຟເນາະ. ນີ້ທາງນີ້ບໍລິການນ້ຳເພຍພີ່ນ້ອງ ບໍລິການນ້ຳເພຍ. ອໍ ແກະສົດໆເລີຍນີ້ເນາະ ຄັກອີ່ຫຼີພີ່ນ້ອງເອີຍ. ເອກັງກະ ລວກມາຮຽບຮ້ອຍ ຄົນກັບບີເນາະ. ໂອ້ ມື້ອື່ນຈັດເຕັມມື້ອື່ນ. ຖືວ່າຖົງຢາງໜຶ່ງ ເຈົ້າໜຶ່ງໄດ້ຫັ້ນເນາະ. ຜູ້ໜຶ່ງລະ ເຮັດແນວໃດ ເຮັດເອົາໃສ່ຄອບຄົວບໍ່ ໂຕນີ້ ຫຼືວ່າເຮັດໃສ່ແນວໃດ? ຄອບຄົວ ຄອບຄົວ. ຫຼັງຄາບໍ່ ຫຼືຄອບຄົວ? ຄອບຄົວ ຄອບຄົວເນາະ. ແມ່ນ. ໂອ້ ຄອບຄົວໜຶ່ງ ຖົງໜຶ່ງເນາະ. ຄືບ່າວແກ້ວນີ້ຊອງນີ້ກໍໄດ້ຊອງແລ້ວເນາະ. ເຮັດມາເພຍກິນຢູ່ ເນາະ ເວລ ເວລໄວ້ ເວລສີທອງ. ອັນນີ້ສອງຄົນນີ້ເພິ່ນມາແຕ່ໄກເດ້ນີ້ເດ້. ມາແຕ່ ອັນນີ້ແມ່ບ້ານເພິ່ນນີ້ເນາະ. ມາແຕ່ນາໄຊເນາະ. ເພິ່ນມາຢ້ຽມຢາມບ້ານເກີດເມືອງນອນ ເພິ່ນສ້າງຄອບຄົວໄປຢູ່ພຸ້ນ ຢູ່ປາກເຊພຸ້ນເນາະ ສອງຄົນນີ້ນະ. ຫາກກໍໄດ້ລູກໜຶ່ງໃນສອງຄົນນີ້ນະ. ປັບໝາກສິບ ຊ້ຳເຊົ້າໄດ້ມື້ເຊົ້າ. ຄັກຫຼາຍນີ້ ບໍລິການເພຍ ເພຍສົດໆ. ມາເດີ ຜູ້ໃດວ່າງເດີ ມາຫຼິ້ນບຸນບ້ານບ່າວແກ້ວເນາະ. ຖືວ່າຊ່ວຍໆ ຈັກໜ່ອຍ ຖ່າຍບໍ່ໄດ້ເດ້ພີ່ນ້ອງ ສຽງເຂົາເປີດເພງຕຸ່ມຕ່ຳ ຕຸ່ມຕ່ຳ ຕຸ່ມຕ່ຳໂລດແຫຼະ. ອັນນີ້ຕອນເຊົ້ານີ້ເພິ່ນຍັງບໍລິຫານທີມ ບໍ່ໄດ້ເປີດດອກພີ່ນ້ອງ. ແນວນີ້ແຫຼະພີ່ນ້ອງເອີຍ ບັນຍາກາດທຸກໆປີເນາະ ທຸກຄືນເນາະ ບ້ານບ່າວແກ້ວນີ້. ປີກາຍນີ້ຄືກັນເນາະ ປີກາຍກໍບ່າວແກ້ວໄດ້ອັບເດດຖ່າຍລົງໃນຢູທູບຄືກັນເນາະ. ຜູ້ໃດໄດ້ຍ້ອນເບິ່ງຄລິບເກົ່າອາດຈະເຫັນເນາະ. ປີກາຍນີ້ເພິ່ນກໍເຮັດພູແບບນີ້ແຫຼະ ປີກາຍນີ້. ປີນີ້ກໍຄືເກົ່າເນາະ ປີໜ້າກໍໜ້າຈະແມ່ນແບບນີ້ແຫຼະ ທຸກໆປີເພິ່ນໄດ້ຈັດເນາະ. ກໍບໍ່ໃຫ້ຂາດນະ ເລື່ອງເຮັດບຸນບ້ານນີ້ເນາະ ທຸກໆປີຕ້ອງໄດ້ຈັດເນາະທ່ານຜູ້ຊົມ. ຈະມີຫຼືບໍ່ມີກໍຕ້ອງໄດ້ຈັດເນາະ. ນີ້ກໍຜົວອີທິດເນາະ ຜົວອີທິດ ຄືນນີ້ກໍເມົາໄດ້ລະ ໄປຮ້ອງຄາຣາໂອເກະ ກາເກ່ງຫັ້ນ ຜົວອີທິດ ຄືນນີ້ນອນກັບເມຍນ້ອຍ. ແນວໃດ ຄັກບໍ່ປີນີ້ບຸນບັ້ນ ຄືຄັກບໍ່? ໂອ້ຍ ກໍສົມນ້ຳໜ້າແລ້ວ ຊວນທີ່ເມົາເຫຼົ້າ. ຄືຈ້າ ບໍ່ເມົາກໍຄືວ່າເອົາໃສ່ໃນວຽກງານ. ແຂກກໍໄດ້ມາຫຼາຍເດ້ຈັ່ງເນາະ. ມາຫຼາຍເດ້ປີນີ້. ໂອ້ ຄັກແລ້ວ ຊົມເຊີຍໄດ້ນ້ອງເຮົາເຮັດໄດ້ດີ. ໂອ້ ປັ້ນຊີ້ນປັ້ນຫຍັງກໍຕາມລະບົບລະບຽບ. ຄວາຍກໍຄວາຍໂຕໃຫຍ່ສ່ຳນະລຸງນີ້ເນາະ ບໍ່ທຳມະດາ 10 ປາຍກວ່າລ້ານພີ່ນ້ອງເນາະ. ແນວໃດ ຄັກບໍ່ບຸນບັ້ນປີນີ້ບໍ່? ນີ້ອາຈານພຸ້ນເດ້ ອະດີດອາຈານ ອາຈານໂກຊິນ ອາຈານໂກຊິນພຸ້ນເດ້ນີ້. ເອົາດີໆເດີໄອ້ນ້ອງເດີ ໃຫ້ມັນສະເໝີພາບກັນເດີ. ໂອ້ ຊີ້ນງາມໆ ຊີ້ນງາມໆເລີຍ. ຫຼາຍຄົນ. 2 ໂລ 8 ບໍ່ ແຮງໜັກເພິ່ນນີ້ ໃສ່ກະເປົາຢ່າງດີ. ນີ້ກະສອບ ກະເປົາສະພາຍເລີຍ ຊື້ມາບັກແພງໆເດ້ ຈາກຝັ່ງໄທພຸ້ນນີ້ເດ້. ມັນມີບລູທູດເດ້ຢູ່ໃນ. ທຳມະດາໄດ້ ຕົງຫົວໜ້າຫົວຕາເພິ່ນນີ້. ເຄື່ອງເພງໄດ້ນີ້. ຫຼັ່ງໄຫຼເຂົ້າມາແລ້ວພີ່ນ້ອງເນາະ ຫຼາຍຊີ້ນແລ້ວ ເລີ່ມຫຼາຍແລ້ວ ແຈ້ງຂຶ້ນມາແລ້ວ ເລີ່ມຫຼາຍແລ້ວຄົນ ເອົາຊີ້ນຂອງໃຜຂອງລາວເນາະ. ໄຕໄມ້ຊວດແລກໄດ້ຍຸງດຶ ບ້ານບໍ່ໄຕອັນນີ້. ໂອ້ ສະແດງວ່າຫຼາຍເຕີບເດ້ພີ່ນ້ອງເນາະ. ໄປເບິ່ງຊີ້ນລວມ ລວມທັງໝົດໄດ້ນະແຫຼະ ວ່າຊິໄງແຫຼະ ສອງຄົນເອີ ເອົາມາເຍາະນີ້. ໂອ້ ຫຼາຍໂລເດ້ນີ້ເດ້. ເບິ່ງ ເບິ່ງນີ້ ເບິ່ງ ລອງໄປຕິດກ່ອນ ລອງໄປຕິດກ່ອນເບິ່ງ. ຂອງຜູ້ເລີນີ້ ເດີພີ່ນ້ອງເອີຍ. ໂອ້ ໄດ້ເທົ່າໃດນີ້? ປ້າ ຜູ້ດີ 5 ໂລ 5 ກຣາມ ເກືອບ 6 ໂລ. ໂອ້ ສົມຄວນເດ້. ຖືກເທົ່າໃດນີ້? ຈັກເຊັນ? ຈຸຮັກເອີຍ 5 ໂລ 5 ກຳ. 5 ໂລ 5 ກຳ. ຖືກຈັກເຊັນ? 600,000 ປາຍ. 600,000 ປາຍມັນ. 700,000 ປະມານ. ໂອ້ ພໍດີກິນເລີຍເລາະ. ອັນນີ້ໄມ້ຕົວໜ້າລະ ມາຫ້ອງໄກຢູ່ຫັ້ນ. ປະມານ 700,000 ປາຍ. 700,000 ປາຍພີ່ນ້ອງ. ຖືກຢູ່ພັນປາຍກວ່າບາດເນາະ ປະມານ 1,100 ບາດນີ້ແຫຼະ. ຖືວ່າສົມເຕີບເນາະ ພໍກິນຢູ່ ພໍກິນຢູ່ພີ່ນ້ອງ. ເອົາຫຍາບ ແລ້ວ ແລ້ວ ແລ້ວ. ໂອ້ຍ ພີ່ນ້ອງເອີຍເນາະ ໃກ້ຊິແລ້ວແລ້ວເດີ ບັດນີ້ເດີເນາະ. ຕອນນີ້ເພິ່ນກຳລັງເຮັດ ປັ້ນກະດູກເນາະ ເປັນຈຸເປັນຈຸເຮັດ. ໃກ້ຊິແລ້ວແລ້ວດຽວນີ້. ຊາວບ້ານເພິ່ນກໍຄຶກຄັກຂະໜາດເນາະ ດີໃຈ ແຕ່ລະຫຼັງເຮືອນດີໃຈເນາະ ໄດ້ອາຫານດີ ເພາະວ່າປີໜຶ່ງໄດ້ກິນເທື່ອໜຶ່ງໄດ໋ ເຂດໝູ່ບ້ານເຂດຊົນນະບົດຄືເຮົານີ້ເນາະ ຍາກໄດ໋ຊິໄດ້ກິນອາຫານດີໆແບບນີ້ເດ້. ໂອ້ ເພາະວ່າສ່ວນຫຼາຍແມ່ນເຂົາເຈົ້າບໍ່ມີເງິນເນາະ ມີເງິນຊື້ ເລີຍໄດ້ກິນແຕ່ຕາມທຳມະຊາດ ຫາປູຫາປາພຸ້ນແຫຼະ ເກັບຜັກຫັກໜໍ່ໄມ້ກິນເນາະ. ແຕ່ວ່າທ້າຍປີແລ້ວເຂົາເຈົ້າມີກອງທຶນລວມ ເລີຍໄດ້ຊື້ເນາະ ຊື້ມາເຮັດໄວ້ກິນລວມໃນໄລຍະບຸນທ້າຍປີນີ້ແຫຼະ ທຸກໆປີເພິ່ນເຮັດ. ກໍດີໃຈແຫຼະ ແຕ່ລະຄອບຄົວໄດ້ກິນອາຫານແຊບໆມື້ນີ້ ແລ້ວກໍຕ້ອນຮັບແຂກຄົນມາແຕ່ທາງອື່ນເນາະ ຍາດຕິພີ່ນ້ອງທາງບ້ານໄກບ້ານໄກພຸ້ນແຫຼະມາ ໄດ້ເຊີນມາຮ່ວມນຳກັນເນາະ ງານປະເພນີ ງານບຸນກິນງະ ເຂົາເຈົ້າກິນງະກະແມ່ນເນາະ ທ່ານຜູ້ຊົມເນາະ. ນີ້ຄືປະຈຳປີ 2025 ເດີ ຄຶກຄື້ນຂະໜາດ. ປີນີ້ອາກາດດີຫຼາຍ ບໍ່ມີລົມພີ່ນ້ອງ ຄືປີກາຍນີ້ລົມແຮງຂະໜາດ ປີນີ້ໄຄແນ່ ໜາວກະທຳມະດາເນາະ. ຕອນນີ້ຕາເວັນກຳລັງຂຶ້ນ ທີ່ຄົວຊີ້ນລວມກະກັບມາທີ່ເຮືອນບ່າວແກ້ວ ກະເພິ່ນໄດ້ມາຊ່ວຍວຽກພັກລາບໃຫ້. ມື້ວານນີ້ບໍ່ໄດ້ຖ່າຍ ເພິ່ນມາຖອນຂົນໄກ່ນະ. ອັນນີ້ຄືມາແຕ່ພຸ້ນແຫຼະ ບ້ານກະເຕັນເນາະ ເອີ້ນລຸງກະແມ່ນ ມາແຕ່ບ້ານກະເຕັນ ພັກລາບສົມ. ນີ້ທາງນີ້ກະປູນີ້ມາຈາກລາວເໜືອ. ບັນຍາກາດພີ່ນ້ອງ ຕອນນີ້ທາງບ່າວແກ້ວກຳລັງກຽມຈະຍໍໃຫ້ເຂີຍເນາະ ຍໍໄກ່ຍໍຫຍັງ ແລະ ຕາມຮີດຄອງປະເພນີທີ່ເຮົາເຄີຍນຳໃຊ້ຫັ້ນແຫຼະ. ໄປເບິ່ງນຳກັນເນາະວ່າເປັນແນວໃດເນາະ. ຕອນນີ້ກຳລັງເຮັດຢູ່ເຮັດກິນເນາະ ເພື່ອຊິຕ້ອນຮັບແຂກຍາດຕິພີ່ນ້ອງທີ່ມາທາງໄກເນາະ. ເພິ່ນກິນເຫັດລາບໜຽວພີ່ນ້ອງເອີຍເນາະ ກິນສົດໆເລີຍ. ເຂີຍກຳລັງຂຶ້ນມາເດີ ເຂີຍກຳລັງຂຶ້ນມາ ຂຶ້ນມາຄົນໜຶ່ງ ລໍຖ້າໃຫ້ມາຄົບແລ້ວຈັ່ງຍໍນຳກັນ. ໄລ່ດຶດ ເອັດຈຸນາຍຸງ. ຕອນນີ້ຕ້ອນຮັບເຂີຍກັນຊົມເນາະ. ອັນນີ້ເຂີຍ ອັນນີ້ຄືພໍ່ນ້າຂອງບ່າວແກ້ວເນາະ. ອັນນີ້ຄືອ້າຍເຂີຍເນາະ ເພິ່ນໄດ້ເນາະ ໄກ່ສອງໂຕເນາະ ສອງໂຕ ແລ້ວກະ ອີງຕາມຖານະນີ້ເນາະ ຜູ້ບາງຄົນໄດ້ຫຼາຍກວ່ານີ້ທ່ານຜູ້ຊົມເນາະ. ອີງຕາມຖານະຂອງບ່າວແກ້ວກະບໍ່ຄ່ອຍມີແດ່ ກໍເລີຍໄດ້ສ່ຳນີ້ ກໍຍໍໃຫ້ເພິ່ນສ່ຳນີ້ເນາະ. ອັນນີ້ຄືຍໍໃຫ້ເພິ່ນກິນທ້າຍປີ ຮີດຄອງປະເພນີທາງບ້ານບ່າວແກ້ວນີ້ ຄືວ່າໂຕນີ້ຂາດບໍ່ໄດ້ເລີຍທ່ານຜູ້ຊົມເນາະ ໂຕນີ້ຂາດບໍ່ໄດ້ເລີຍ. ບໍ່ມີ ຫຼືມີ ຫຼືບໍ່ມີກໍຕ້ອງໃຫ້ໄດ້ໂຕນີ້ ຕ້ອງໄດ້ເນາະ. ບໍ່ເຄີຍ ບ່າວແກ້ວມີເຄີຍຢູ່ 11 ເນາະ 11 ຫຼື 13 ບໍ່ຈື່ນີ້ແຫຼະເນາະ. ຕ້ອງໄດ້ຍໍໝົດຄູ່ຄົນເນາະ ແລ້ວເພິ່ນຊິກິນຫຼືບໍ່ກິນກໍສຸດແລ້ວແຕ່ເພິ່ນເນາະ ເພິ່ນຊິເອົາເມືອບໍ່ ຫຼືຊິກິນຢູ່ນີ້ກໍສຸດແລ້ວແຕ່. ເພາະວ່າບຸນທ້າຍປີເຮົາຈະຕ້ອງໄດ້ຕ້ອນຮັບເພິ່ນເນາະ ທຸກໆປີແບບນີ້ແຫຼະທ່ານຜູ້ຊົມເອີຍເນາະ. ນີ້ແຫຼະຄືຮີດຄອງປະເພນີແທ້ໆຂອງຊົນເຜົ່າຕາໂອ້ຍເລີຍ ຢູ່ເຮືອນບ່າວແກ້ວເອງເນາະ. ເຈົ້າ ນີ້ຄືນ້ອງສາວເນາະ ນ້ອງສາວ ໄກ່ໂຕໜຶ່ງກັບເບຍແກ້ວໜຶ່ງ ເຂົ້າຕິບໜຶ່ງ ຖ້ວຍບີໜຶ່ງ ໃຫ້ນ້ອງສາວ. ຍັງອີກຫຼາຍໆເນາະ ຍັງບໍ່ທັນໄດ້ຂຶ້ນມາເນາະ ເພາະມັນມີ 10 ປາຍເນາະ ເຄີຍບ່າວແກ້ວເນາະ ມີຫຼາຍໆເດ້ນະ. ແຕ່ວ່າເພິ່ນຊິຂຶ້ນມານຳຫຼັງ ເອົາຜູ້ຕົ້ນໆຂຶ້ນມາກ່ອນ ຍໍຜູ້ໃດທີ່ວ່າຕົ້ນທຳອິດ ຫຼັງຈາກນັ້ນແຫຼະເອົາໂຕທີ່ຍ່ອຍນຳຫຼັງເນາະ. ອັນນີ້ໂຕຄັກໄດ້ໂຕໜ້າໄດ້ປະ ໄດ້ລະ ມາເອນາລະກະຢາໄກແມ່ ໂດນາແມ່ນວ່າ ກໍກະກັນຫຍ້າ ກັນດູກະຫຍ້າເຣ. ມາດູພະນຸນພະເດາະ ກີເອາະ ຢາໂຣລິກຍາມຈະຫຍັງ ມາດູໄອເຣບ ອັນນັ້ນກີຢາໂຣບະຍາມ ພະນຸນໜຶ່ງອີ ພະນຸນໜຶ່ງຈີປານ ກີມາດູ ເວົ້າພາສາເພິ່ນເນາະ ບອກນີ້ໃສ່ແຮງ ແຕ່ວ່າໂດນອາດຈະຍາມໄປວ່າ ນະທ່ານຜູ້ຊົມ ຕອນນີ້ມາເຮືອນພໍ່ເຖົ້າເພິ່ນເນາະ ເພາະວ່າເພິ່ນກະເຮັດບຸນບ້ານຄືກັນ ເລີຍໄດ້ເພິ່ນເຊີນພໍ່ເຖົ້າ ມີຫຼາຍເຂີຍເດ້ ອັນນີ້ເຂີຍກາງ ອັນນີ້ ບ່າວແກ້ວນີ້ເຂີຍກົກ ເຂີຍກົກເຂີຍກາງ ອັນນີ້ກໍເຂີຍກາງ ອັນນີ້ ຍັງອີກຜູ້ໜຶ່ງຍັງບໍ່ມາເນາະ ຢູ່ບ້ານລະຫາບພຸ້ນແຫຼະ. ນີ້ເພິ່ນຕ້ອນຮັບຈະມີເບຍ ເຫຼົ້າ ແລ້ວກໍໄກ່ ເປັນຮີດຄອງປະເພນີທາງຊົນເຜົ່າຕາໂອ້ຍເຮົາເລີຍເນາະ ມີມັນແກ້ວ ແລ້ວກໍມີໄກ່ ມີເຂົ້າ ມີບາງເຂົ້າຫຼາມພ້ອມ. ນີ້ແຫຼະປະເພນີບ້ານເຮົາເນາະ ທຸກໆປີ ຜູ້ໃດເປັນເຂີຍຕ້ອງໄດ້ມາເຮືອນພໍ່ເຖົ້າເນາະ ເພິ່ນໄດ້ຍໍໃຫ້ກິນໃນແຕ່ລະປີ ກໍເພິ່ນບໍ່ຫວັງວ່າເງິນຄຳ ແຕ່ເພິ່ນເຮັດເປັນຮີດຄອງປະເພນີເລີຍເນາະ ຕາມເຄີຍນັບຖື ແຕ່ໄດ້ມາພຸ້ນແຫຼະເນາະ. ນີ້ຄືວິຖີຊີວິດ ຫຼືວ່າຮີດຄອງປະເພນີ ເປັນບຸນບ້ານ ຫຼືບຸນທ້າຍປີ ບຸນເປີດປະຕູເຫຼົ້າອະໄລນີ້ ທຸກໆປີເພິ່ນເຮັດປະຈຳປີ 2025. ຫົວອັບໄໝລະ? ອັບໄໝຕະດຸກນະ ເຮັດໜຶ່ງກໍໝົດອັດແຫຼະ ອັບໄໝລືຊຽງນັງ ເຈົ້າໂຊກເອີຍ. ນີ້ແຫຼະ ໃຜຢາກຮູ້ເນາະ ເພາະບ່າວແກ້ວເປັນຄົນຊົນເຜົ່າຢູ່ແລ້ວນະ ຮູ້ລະອຽດເນາະ ທຸກໆປີບ່າວແກ້ວກະໄດ້ເຮັດຄືກັນເນາະ ໄດ້ຍໍໃຫ້ເຂີຍແລ້ວຢ່າງນີ້ ອັນນີ້ມາເຮືອນພໍ່ເຖົ້າເພິ່ນເຊີນເນາະ ເພາະວ່າທຸກໆປີຕ້ອງໄດ້ມາເຮືອນເພິ່ນ ເພິ່ນກະເຮັດບຸນຢູ່ບ້ານດຽວກັນກັບພໍ່ເຖົ້ານີ້ແຫຼະ. ປະມານນີ້ທ່ານຜູ້ຊົມເນາະ ຕິດຕາມຕອນຕໍ່ໄປເປັນແນວໃດເນາະ. ຕ້ອນຮັບທີມງານຂຶ້ນມາທ່ານຜູ້ຊົມເນາະ ຄິດວ່າເພິ່ນບໍ່ມາແລ້ວ ຂຶ້ນມາເດີຈານເອີຍ. ໂອ້ ມື້ນີ້ກໍວັນເກີດລູກສາວອີກ ເຮົາກໍຍາດມານີ້ ຍາດມາ ແຍກກັນຫາເງິນເລີຍ ເຂົ້າໄປອັນໃດ. ໂອ້ ບໍ່ຄິດບໍ່ຝັນເດ້ວ່າຊິໄດ້ມາເດ້ ໂອ້ ເຮົາບໍ່ຄິດເລີຍເດ້ ເຫັນບໍ່ ເຮົາແຊັດໃສ່ວ່າ ໂອ້ຍ ປີໜ້າບໍ່ເຊີນແລ້ວວ່າ. ໂອ້ ເອົາ ສະບາຍດີ ສະບາຍດີຈານ ພີ້ໆ ນັ່ງພີ້ ມັນແດດຢູ່ຫັ້ນພີ້. ບໍ່ ເຮົານັ່ງຕາກແດດນີ້ ເຮົາໜາວ ຂັບລົດຕັກເຮົານະ. ບໍ່ໜາວ ຮ້ອນນະ. ເອົາ ສະບາຍດີ ສະບາຍດີ. ໂອ້ ຝາກຊ່ອງ ຝາກຊ່ອງຈານ. ຈາກຊ່ອງບ່າວຈ່ອຍພາທ່ຽວ ບ່າວຈ່ອຍເຊໂປນ ມີສອງຊ່ອງ. ມາຈາກສະຫວັນນະເຂດພີ່ນ້ອງເອີຍ ມາ ເພິ່ນ ມາຫຼິ້ນບຸນງະ. ສະບາຍດີເດີ ເພິ່ນມານຳແມ່ບ້ານເພິ່ນເນາະ ຝາກຊ່ອງເລີຍເດີແມ່ບ້ານເດີ ຝາກຊ່ອງເລີຍ ໃຫ້ເຂົ້າໄປຕິດຕາມທາງຊ່ອງເພິ່ນເນາະ. ຊ່ວງນີ້ບໍ່ໄດ້ຄ່ອຍໄດ້ລົງລະ. ໂອ້ ເພິ່ນມາທາງໄກພີ່ນ້ອງເນາະ ຈາກເຊໂປນພຸ້ນແຫຼະ. ບ່າວແກ້ວກໍບໍ່ຄິດວ່າເພິ່ນຊິໄດ້ມານະ ເພາະເພິ່ນກໍມີພາລະກິດຫຼາຍອັນຫຼາຍຢ່າງນະ. ເຮົາແລ່ນລົດແຕ່ 6 ໂມງ 6 ໂມງເຄິ່ງເຮົາອອກມາ 7 ໂມງ 7 ໂມງຮອດເມືອງນອງ. ອອກມາແຕ່ພຸ້ນ 6 ໂມງເລີຍ. 6 ໂມງ. ປາດຕິໂທ ພີ້ມັນຍາກແທ້ພີ້ ແຕ່ພຸດທະຍົງມາພີ້. 6 ໂມງຍາມນີ້ມັນຍັງບໍ່ທັນໄດ້ແຈ້ງປານໃດເດ້. ມັນເຢັນ. ປາ ເຢັນມາກ ເນາະ ບຸກລຸຍຂະໜາດເນາະ. ຝົນຕົກເນາະ ຢູ່ເມືອງນອງເນາະ. ຢ່າໃຫ້ມາທັນກິນຊີ້ນເດ້. ນັ່ງຕາກແດດ. ໂອ້ ບໍ່ຄິດເລີຍເດ້ວ່າຊິໄດ້ມາອີ່ຫຼີເດ້ ເຮົາບໍ່ຄິດເລີຍເດ້ໃນໃຈເດ້. ຄັນແຖວພຸດທະຍົງບໍ່ຍາກນີ້ ລຸກມາເພິ່ນຈະແຊັດຫາໝໍ ບໍ່ຕ້ອງແຊັດໄປເລີຍ. ຢາກເຊີໄພໝູ່ອີກນະ ຂ້ອຍຮູ້ເລີຍນະ ຢາກເຊີໄພໝູ່ນະ. ຢາກເຊີໄພ ແຕ່ຢ່າແຊັດບອກໝູ່ໄດ້ວ່າ ໄປເດີບໍ່ ແນວ ບໍ່ ງຽບບໍ່ ງຽບເປັນ ຢາກໃຫ້ໝູ່ຈົ່ງຊີ້ນໄວ້ໃຫ້ນະ ແຊັດບອກເລີຍ. ໂອ້ ທ່ານຜູ້ຊົມເນາະ ມີການຫຼອກອີກທີມງານເຮົາ ບໍ່ແຊັດບອກບ່າວແກ້ວເດ້ ມາເລີຍ ລຸຍເລີຍເພິ່ນວ່າ. ມື້ນີ້ກໍຂາຍວັນເກີດລູກອີກໄດ໋ນີ້ໄດ໋ ນັ່ງຫຼິ້ນ ເຫັນ ເຫັນຢູ່ມື້ວານ ໄດ້ກັບມື້ ຢູ່ຈັກຊົ່ວໂມງໜຶ່ງແລ້ວກໍພາກັນກັບ ກິນເຂົ້າກິນນ້ຳແລ້ວກັບ. ຕອນທ່ຽງພຸ້ນລະ ຕອນທ່ຽງພຸ້ນລະ. ເອົາເລີຍ ໄຟດັບ ໄຟດັບ ໄຟດັບໝົດມື້ບາດນີ້. ໂອ້ຍ ແຮງແລ້ວເນາະ ດັບມື້ງານເນາະ. ນີ້ນ້ອງເຂີຍເພິ່ນເນາະ ໂອ້ ມາແຕ່ວາປີພຸ້ນເດ້ເພິ່ນນີ້ເດ້. ແມ່ນ ນ້ອງເຂີຍ ທາງໂຕຖາມເຮົາແລ້ວວ່າຊິໄປອັນນັ້ນແຫຼະ ເມືອງໃໝ່ວາປີ ທາງຕິດກັບທ່າວັງທອງນີ້ອີກເດ້ ບ້ານເພິ່ນໃກ້ໆກັນເລີຍເດ້ ຊາຍແດນ. ສະບາຍດີອ້າຍ ສະບາຍດີ. ໂອ້ ມາຈາກເມືອງ ເຊີນແຕ່ລະປີເດ້ເພິ່ນ. ໄຟດັບເນາະ. ທີມງານໄດ໋ ອັນນີ້ທີມງານໄດ໋ ທີມງານນ້ອງຢູ່ເຊໂປນມື້ນີ້. ໂອ້ ເພິ່ນມາ ເພິ່ນສະຫຼະເວລາມາມື້ນີ້. ໂອ້ ມາແຕ່ໄກ ຄ່າວັນເກີດລູກນີ້ກໍຈຳເປັນໄດ້ມາຮອດ. ໂອ້ ໄກໆເນາະ.